ເຮືອນອ້າຍຄຳພຸດມາຫາຂີ້ຄ້ານບໍ່ເຫັນ ຈັກຊິໄປກັນເລີຍ ຂີ້ຄ້ານກໍໄດ້. ມາເຊົ່າເຮືອນອ້າຍຄຳພຸດ ຂ້ອຍຢູ່ໃນເມືອງວຽງທອງນີ້ແຫຼະ ຫາຂີ້ຄ້ານຫາແລ້ວກໍບໍ່ເຫັນ ຈັກຊິໄປທາງໃດເຊົາ. ເບິ່ງດູ ບໍ່ ມາດໃສ່ແວ່ນຕາປານເຖົ້າແກ່. ເອັດນັ້ນເລີຍນີ້ ລີລາແທ້ ມາດແທ້ ປານເຈົ້ານາຍນີ້ຫວາ. ໂອ້ ອົງນີ້ ຢານີ້ກິນຢາຫຼຸດຕັ້ງຊົງນີ້ ຢາຫຼຸດຕັ້ງຊົງອີກ. ບໍ່ ຂາຍອັນໃໝ່ອີກແລ້ວ ເຖົ້າແກ່ ເປັນເຖົ້າແກ່ຫວາຕອນນີ້ຫວາ. ອໍ ຕຶງແຮງແມ່ ມີໂທລະສັບເພິ່ນໄດ້ ເພິ່ນດີລະ. ໂອ້ ອັນນີ້ຍັງໄດ້ອີກບໍ່ນີ້ ທຸກຄົນ ສາຍຢາງນັ້ນນີ້. ໂອ້ ຕຶງ ເຂົາມານັ້ນ ເຂົາໂທມານັ້ນແລ້ວ. ໂອ້ ນັ້ນຫຍັງເລີຍອີກ ເອົາ ຮັລໂຫຼ ໂອ້ ມາຄັກເດ ມາເຊົ່າເຮືອນອ້າຍນີ້. ເທ່ເກີນເນາະ. ເທົ່າໃດ ເອົາເທົ່າໃດ? ເຂົາສັ່ງອີ່ຫຍັງແລ້ວຫັ້ນ? ແມ່ວ ສັ່ງຊານີ້ຫວາ? ໂອ້ ສັ່ງຊານີ້. ໂອ້ ຢາສະໝຸນໄພນີ້ເນາະ ຊາສະໝຸນໄພເນາະ. ໄດ້ ເປັນຫຍັງ ມັນຈັດໃຫ້ເນາະ. ໂອ້ ເຖົ້າແກ່ຕົວນີ້ ນັກທຸລະກິດໃຫຍ່ເດ້ນີ້. ມາລົງເຊົ່າຢູ່ເຮືອນອ້າຍພຸດ ຫາບໍ່ເຫັນ ຄືໄປໃສ ມານັ່ງລີລາສູບ ມານັ່ງກິນຊາຢູ່ນີ້. ຊາອີ່ຫຍັງນີ້? ໂອ້ ຊາ PK ສະໝຸນໄພທຸກຄົນ ຊາສະໝຸນໄພ ຫຼຸດຄວາມດັນ ຫຼຸດໄຂມັນ ຫຼຸດຕັ້ງຊົງ. ໂອ້ ດີເດ້ລະ ຊານີ້ ຊາສະໝຸນໄພທຳມະຊາດທຸກຄົນ. ວ້າວ ຜູ້ໃດຢາກໄດ້ສັ່ງເດີທຸກຄົນເດີ. ພໍດີນີ້ ພຣີເຊັນເຕີໃຫຍ່ເພິ່ນນີ້ ເບິ່ງແມ້ ມາດໃສ່ແວ່ນຕາ ໂອ້ ຊົງໃໝ່ອີກໄດ໋. ອ້າວ ບໍ່ ໃສ່ຊົງໃໝ່ອີກ ບໍ່ທຳມະດາລີລານະ ແຕ່ວ່າຕີນຍັງເປັນເຄີບຢູ່ທຸກຄົນເອີຍ. ເພິ່ນຕີນ ບໍ່ ຢາກຫ້ອຍທາງອັນນີ້. ໂອ້ ອັນນີ້ທາງແຍກໄປປະຕູໄຊຕິນີ້. ໂອ້ ເນີນອັນນັ້ນເນາະ ເຂົາເຮັດອັນທາງພີ ອັນລົດຫຍັງ ລົດສີເຫຼືອງນະ ລົດຫຍັງຫຼາຍພຸ້ນ. ບໍ່ ລົດສີເຫຼືອງ ອັນໂຕລົດເມນະ BTS BTS. ໂອ້ ນີ້ ຂອບອັນນັ້ນ ອັນນີ້ໜ້າຈະເປັນທາງແຍກໄປດອນນູນນີ້ ນີ້ ອ້ອມທາດຫຼວງນີ້ເນາະ. ທາງໄປທາດຫຼວງອັນນີ້. ໂອ້ ທຸກຄົນນີ້ ນີ້ເດ້ ໄປທາງນີ້. ໂອ້ ປະຕູໄຊ ເສັ້ນນີ້ປະຕູໄຊ. ໂອ້ ໃຜຢາກຮູ້ອັນທາງໄປ ຢາກຮູ້ອັນທາງໄປ ມາເບິ່ງຢູ່ນີ້ກໍໄດ້ ເບິ່ງສົ້ນຕີນຕົງນີ້ກໍໄດ້. ຊາສະໝຸນໄພຄັກຢູ່ໄດ໋ລະນີ້. ໂອ້ ຄັນວ່າມັນຫຼຸດໄຂມັນ ຫຼຸດຄວາມດັນ ຫຼຸດຕັ້ງຊົງນີ້ຄັກເນາະ ຄັກເນາະ. ດຽວຊິກິນລອງເບິ່ງ ຂ້ອຍກໍໄດ້ ຂໍກິນໄດ້ຈັກຊອງເດີພຸ້ນນະ. ກິນເລີຍ ກິນເລີຍ ໄດ້ຢູ່ບໍ່? ເອົາ ຈັດໃຫ້. ມາທຸກຄົນ ດຽວກິນຊອງໜຶ່ງນຳເຈົ້າ. ມາຊີມເບິ່ງດູວ່າແທ້ ບໍ່ທັນໄດ້ຊີມ. ຊີມ ຊີມ ມັນບໍ່ເປັນຫຍັງນະ ມັນຄື ຮ້ອນນະ. ບໍ່ຮ້ອນ. ໂອ້ ຫອມ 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 ຫອມ. ບໍ່ຮ້ອນ. ຫອມດີເວີຍ. ຄັກໆໆໆ. ໂອ້ ມາດ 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 ໂອ້ ນີ້ ຄັກແທ້ເນາະ ລີລານຳ. ໂອ້ ມາດເຖົ້າແກ່ແທ້ເດ້ນີ້ໃດ. ໂອ້ ໜ້າຈະແມ່ນບໍ່ດົນອີກ ເຂົາເລີ່ມເອີ້ນເປັນເຮຍແລ້ວເດ້ນີ້. ເຮຍເອີຍ ເຮຍເອີຍ ບໍ່ແມ່ນເຮຍ. ແຕ່ຄັນຍັງ ເພິ່ນໄດ້ ເພິ່ນໄດ້ ຍິ້ມ ເອົາ ຍິ້ມຫວານໆ ຍິ້ມຫວານ ເປີ